ດີນ້ອງ. ສະບາຍດີອ້າຍ. ນ້ອງພໍມີເວລາບໍ່? ເຈົ້າ ພໍມີເວລາຢູ່ເຈົ້າ. ອ້າຍຊິແນະນຳໂປຣໂມຊັນຂອງພວກອ້າຍເນາະ. ເຈົ້າ ເຈົ້າ. ເຈົ້າ ເຈົ້າ. ອ້າຍເຊີນນັ່ງເຈົ້າ. ເຈົ້າ. ອ້າຍຂໍຖາມແດ່ ປັດຈຸບັນນ້ອງໃຊ້ເບີເຄືອຂ່າຍໃດນ້ອງ? ເຈົ້າ ປັດຈຸບັນໃຊ້ເຄືອຂ່າຍເບີຫຼັກ 5 ເຈົ້າ. ນ້ອງບໍ່ສົນໃຈນຳໃຊ້ຫຼັກ 9 ຂອງພວກອ້າຍໄດ້ບໍ່? ເພາະວ່າຂອງພວກອ້າຍຈະມີນະໂຍບາຍໂປຣໂມຊັນຫຼາຍໄດ໋ ຖ້າເກີດກໍລະນີນ້ອງມານຳໃຊ້ເບີເຄືອຂ່າຍຫຼັກ 9 ຂອງພວກອ້າຍ. ນ້ອງພໍມີເວລາບໍ່? ອ້າຍຊິແນະນຳ ຖ້າວ່ານ້ອງໃຊ້ເບີຫຼັກ 9 ອ້າຍ ແລ້ວນ້ອງຊິໄດ້ຮັບຜົນປະໂຫຍດຫຍັງແດ່? ມີເວລາຢູ່ອ້າຍ. ໂດຍກໍລະນີນ້ອງນຳໃຊ້ເບີຂອງພວກອ້າຍເນາະ ນ້ອງຈະໄດ້ຮັບຜົນປະໂຫຍດຫຼາຍຢ່າງ ຄື ອັນທີໜຶ່ງ ຖ້າກໍລະນີນ້ອງນຳໃຊ້ເບີຂອງຫຼັກ 9 ຂອງພວກອ້າຍ ນ້ອງສາມາດຕັ້ງແພັກເກັດເປັນລາຍອາທິດ ຫຼືວ່າເປັນລາຍເດືອນໄດ້. ສອງ ເຄືອຂ່າຍກວ້າງຂວາງ ຄຸນນະພາບສັນຍານດີ. ສາມ ເວລານ້ອງເປີດເບີລາຍເດືອນ ນ້ອງຈະໄດ້ເບິ່ງເພງ HD ກັບມ່ວນຫຼາຍຟຣີ ນຳໃຊ້ຢູ່ 30 ວັນ. ສີ່ ນ້ອງສາມາດຕິດຕັ້ງລາວທີວີ ແລະ ສາມາດເບິ່ງໄດ້ຟຣີສອງຊ່ອງ ຄືຊ່ອງ 1 ແລະ ຊ່ອງ 3 ຂອງໂທລະພາບລາວແຫ່ງຊາດ. ຈຸດດີຂໍ້ທີຫ້າ ເບີຂອງຢູນິເທວຂອງພວກອ້າຍ ສາມາດຕັ້ງຢູມັນນີ ລາວເຮວ ແລະ ລາວອີດູໄດ້ຟຣີ. ຜົນປະໂຫຍດຂອງການນຳໃຊ້ຢູມັນນີ ເຮົາຈະມີຢູ່ແນວນີ້ເນາະ ນ້ອງເນາະ. ຕົວນີ້ຈະເປັນຂອງຢູມັນນີຂອງພວກອ້າຍ. ອັນທີໜຶ່ງ ເມື່ອນ້ອງໃຊ້ເບີຫຼັກ 9 ຂອງພວກອ້າຍ ນ້ອງຈະໄດ້ຮັບ ລະແມ່ນເວລາຕິດຕັ້ງແອັບຢູມັນນີສຳເລັດ ນ້ອງຈະໄດ້ຮັບດາຕ້າຢູ່ 5 ກິກ ນຳໃຊ້ຢູ່ 3 ມື້ເນາະ. ໂຕທີສອງ ນ້ອງຊຳລະຄ່າໂທໃຫ້ເບີຂອງນ້ອງເອງ ນ້ອງຈະໄດ້ສ່ວນຫຼຸດຢູ່ 9 ເປີເຊັນ ເນາະ. ຊຳລະໃຫ້ເບີອື່ນຈະມີສ່ວນຫຼຸດຢູ່ 5 ເປີເຊັນ. ຊຳລະໃຫ້ເຄືອຂ່າຍອື່ນໄດ້ຢູ່ 3 ເປີເຊັນ. ປັດຈຸບັນນີ້ທາງພວກອ້າຍຊຳລະໄດ້ແຕ່ຂອງ ETL ເນາະ ໄດ້ຢູ່ 3 ເປີເຊັນ. ໂຕຕໍ່ມາ ຈຸດດີຂອງຢູມັນນີ ນ້ອງສາມາດຕັ້ງແພັກເກັດດາຕ້າຄູນສອງ ຫຼືວ່ານ້ອງເລືອກສ່ວນຫຼຸດ 10 ເປີເຊັນໄດ້. ເວລານ້ອງເອົາເງິນເຂົ້າບັນຊີຢູມັນນີ ນ້ອງຈະໄດ້ຮັບດາຕ້າຢູ່ 5 ກິກ ນຳໃຊ້ຢູ່ 30 ວັນ ເປັນໄລຍະ 6 ເດືອນທຳອິດທີ່ນ້ອງເອົາເງິນເຂົ້າ. ຕໍ່ມາ ກໍລະນີນ້ອງນຳໃຊ້ຢູມັນນີ ນ້ອງສາມາດນຳໃຊ້ບັນຊີຢູມັນນີສະແກນຈ່າຍສິນຄ້າ ຫຼືວ່າຊື້ເຄື່ອງຕ່າງໆ ຜ່ານ QR code ຂອງທະນາຄານໄດ້. ປັດຈຸບັນຂອງພວກອ້າຍລະແມ່ນສາມາດເຊື່ອມຕໍ່ໄດ້ຢູ່ 15 ທະນາຄານ. ຖ້າກໍລະນີນ້ອງມີການເຊີນໝູ່ ຫຼືວ່າເຊີນຄອບຄົວລົງທະບຽນ MB Bank ນ້ອງຈະໄດ້ຢູ່ 20,000 ກີບຕໍ່ເລກໝາຍ. ຕໍ່ມາ ຖ້າວ່ານ້ອງຊຳລະຄ່ານ້ຳປະປາຜ່ານແອັບຢູມັນນີ ນ້ອງຈະໄດ້ຮັບດາຕ້າຢູ່ 250 ເມັກ ໄດ້ຢູ່ 5 ນາທີ ນຳໃຊ້ຢູ່ 3 ວັນ. ຖ້າວ່ານ້ອງຊື້ປະກັນໄພລາວຫວຽດ ນ້ອງຈະໄດ້ຮັບສ່ວນຫຼຸດ 10 ຫາ 20 ເປີເຊັນຂອງມູນຄ່າປະກັນໄພ. ສຳລັບລາວເຮວຂອງພວກອ້າຍແມ່ນແພລດຟອມສາທາລະນະສຸກແບບດິຈິຕອນ. ນ້ອງສາມາດປຶກສາແພດແບບອອນລາຍ ຫຼືວ່ານ້ອງສາມາດຈອງຄິວແພດແບບອອນລາຍໄດ້ໂດຍບໍ່ເສຍເວລາເນາະ. ຖ້າວ່ານ້ອງໃຊ້ລາວເຮວຂອງພວກອ້າຍ ນ້ອງສາມາດນັດມື້ກວດສຸຂະພາບ, ນັດມື້ທີ່ຈະສັກວັກຊີນ. ສຳລັບລາວອີດູ ແມ່ນແພລດຟອມການສຶກສາແບບອອນລາຍ. ນ້ອງສາມາດຈອງຄິວຮຽນແບບອອນລາຍໄດ້. ຈະມີຫຼັກສູດບົດຮຽນພື້ນຖານ, ບົດຮຽນຂັ້ນສູງ ແລ້ວກໍຫົວບົດສອບເສັງ. ຈະມີປຶ້ມ ແລະ ເອກະສານບົດຮຽນ ແລະ ຈະມີລະບົບໂຮງຮຽນແບບດິຈິຕອນ ເຊິ່ງຈະມີຄູອາຈານສອນແບບອອນລາຍໃຫ້ນ້ອງ. ໂດຍ ເປັນໃດນ້ອງ ມີຄວາມສົນໃຈຢາກນຳໃຊ້ເບີຂອງພວກອ້າຍບໍ່? ເຈົ້າ ສົນໃຈຢູ່ເຈົ້າ, ແຕ່ຕອນນີ້ກຳລັງໃຊ້ເບີຫຼັກ 5 ຢູ່. ຖ້າຕ້ອງການໃຊ້ເບີຫຼັກ 9 ຕ້ອງເຮັດແນວໃດເຈົ້າ? ໂດຍ ນ້ອງສາມາດຊື້ນຳອ້າຍໄດ້ ຫຼືວ່ານ້ອງສາມາດເລືອກຊື້ນຳຮ້ານຕົວແທນຂອງອ້າຍ ຫຼືວ່ານ້ອງສາມາດຊື້ເບີນຳເວັບໄຊອອນລາຍຂອງພວກອ້າຍກໍໄດ້. ໂດຍ ຖ້າຈັ່ງຊັ້ນຂໍຊື້ເບີນຳອ້າຍເລີຍໄດ້ບໍ່? ເຈົ້າ ມີແຕ່ນ້ອງເລືອກເບີນ້ອງເດີ ເລືອກເບີນ້ອງມັກເລີຍເຈົ້າ. ໂດຍ ອ້າຍ ເອົາເບີນີ້ກໍໄດ້ອ້າຍ. ເບີນີ້ເນາະ. ເຈົ້າ ໂອເຄ. ໄດ້ນ້ອງ ນ້ອງຖືບັດປະຈຳຕົວບໍ່? ອ້າຍຊິລົງທະບຽນເບີໃຫ້ນ້ອງເລີຍ. ໂດຍ ເຈົ້າ ເອົາມາຢູ່ເຈົ້າ. ໂອເຄ ອ້າຍຊິລົງທະບຽນໃຫ້ເລີຍເນາະ. ໂດຍ ສຳເລັດນ້ອງເດີ ມີແຕ່ເນາະ ຕໍ່ໄປຖ້າກໍລະນີໝູ່ຄູ່ຂອງນ້ອງ ຫຼືວ່າຄົນໃນຄອບຄົວຂອງນ້ອງທີ່ນຳໃຊ້ເບີຫຼັກ 9 ທີ່ຍັງບໍ່ທັນລົງທະບຽນ ນ້ອງສາມາດລົງທະບຽນໃຫ້ເຂົາເຈົ້າໄດ້ຜ່ານລາວແອັບຂອງພວກອ້າຍນີ້ເດີເນາະ. ນ້ອງຮູ້ວິທີລົງແລ້ວເນາະ. ເຈົ້າ. ຄືເຂົ້າ eKYC ແລ້ວກໍເລືອກລົງໃຫ້ເບີອື່ນເນາະ. ຫຼັງຈາກນັ້ນກໍຕີເບີຂອງເຂົາເຈົ້າໃສ່ ຄືອ້າຍແນະນຳນ້ອງຂ້າງຕົ້ນຫັ້ນ. ເຈົ້າ ເຈົ້າ ສຳເລັດແລ້ວນ້ອງເນາະ. ຂອບໃຈນ້ອງເດີ ອ້າຍ ເຈົ້າ ຂໍຕົວກັບກ່ອນເຈົ້າ. ເຈົ້າ ຂອບໃຈຫຼາຍໆ. ເຈົ້າ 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 ກັບກ່ອນເນາະ. ເຈົ້າ.